ດີແຮງອີກບັດນີ້. ເອົາ ໄດ້ຍິນເສີຍບໍ່ນະ? ຄືວ່າໄດ້ຍິນດີໆ ດີໆ ຢູ່ ດີໆ ຕິ ເອົາສະເຫຼີຍເລີຍຊະ. ຄືຊິບໍ່ອັນນັ້ນດອກເນາະ ຄືຊິ ບໍ່ ຢາກຟັງບໍ່ ຂ່າວດີ ຢາກຟັງບໍ່? ຟັງ. ຟັງເນາະ. ໂດຍ. ເອົາ ໃຫ້ພໍດີເລີຍ ບ່າວວຽງກະຢູ່ນີ້ ເຂົາທີມງານບ່າວແສນກະຢູ່ນີ້ ກະຊິໄດ້ແຈ້ງກັນເລີຍເນາະ ຊິໄດ້ແຈ້ງໃຫ້ຮັບຮູ້ນຳກັນເລີຍ. ຂ່າວດີ ຂ່າວດີກະຄືວ່າ ລໍລຸ້ນ ລຸ້ນບໍ່? ລຸ້ນລະທຶກຕິ ວ່າຊິເປັນຫຍັງເດ້ເນາະ. ໂດຍ. ຂ່າວດີກະຄືວ່າ ພີ່ນ້ອງເອີຍເນາະ ເອົາບໍ່ເສົາເຮືອນ? ເອົາ. ຮະ? ໂດຍ. ຄືວ່າມື້ນີ້ອ້າຍນຳຂ່າວດີມາບອກຄຳຫຼ້າ ຄຳຫຼ້າຈະມີເສົາເຮືອນເປັນຂອງຕົວເອງແລ້ວ ເກົ້າຕົ້ນ. ໂດຍ. ດີໃຈບໍ່? ໂດຍ. ເຮັດແນວໃດດີໃຈ? ເກົ້າເສົາ ພີ່ນ້ອງເອີຍເນາະ ເສົາດິນ ເສົາລະ 1000 ບາດ. ເອົາເສົາໄປກ່ອນເນາະ. ໂດຍ. ເອົາເສົາໄປກ່ອນ ເປັນຂ່າວດີ ພີ່ນ້ອງເອີຍເນາະ. ເຮົາເຄີຍຂາຍໄກ່ລົງຕະຫຼາດ. ໂອ້ ແມ່ນຢູ່ ຖົງ 50 ພັນເດີ. ເອົາເລີຍ ຄືເວົ້າເປັນຕາຢ້ານແທ້ບັດນີ້. ມາເຈົ້າ ເຈົ້າ ແຕ່ລະຖົງໄກ່ໄກ່ ຊິຂາວ ຂາຍ ກັບເຂົ້າກັບນ້ຳເດ້ ຂາຍໄຕຂາຍຫຍັງບາດ. ຫາກໍມາຮອດເນາະ ຫາກໍຮອດ ຫາກໍຮອດ. ສຳບາຍດີເດີເບິດທຸກຄົນເດີ. ສະບາຍດີ ສະບາຍດີ. ເຮີ້ຍ ເຮົາຢາກປັດເດ້. ຮະ? ຜູ້ໃດໄປນະ ໄປນະ ເຮົາຢາກປັດເດ້ ປັດຖົງໃຜວະ? ເບິ່ງຫຍັງກັນນະ? ຮະ? ປັດຫຍັງເຮີ້ຍ? ຮະ? ຄັນຂາວນະບໍ່? ເອີ ນັ້ນແຫຼະ. ເອົາແຫຼະ. ໂອ້ຍ ຜູ້ໃດນີ້ວະ? ລຸ້ນ ລຸ້ນ ລຸ້ນເບິ່ງ ລຸ້ນເບິ່ງ. ເອີ ເນາະ. ເອີ ຈັກວ່າຜູ້ຄົນສີຜິວສີດຳຄຶ້ມໆແນ່ຈັກບໍ່? ໂອ້ຍ ເອີ ໂອ້ຍ ໃຫ້ບາຍນຳໄປເລີຍເນາະ. ເອີ ໃຫ້ນັ່ງ ແລ້ວ ເຮົາກໍຊິບໍ່ຢາກຂຶ້ນນັ່ງເລີຍ ຂຶ້ນນັ່ງເລີຍມື້ນີ້. ໂອ້ຍ ວ່າເປັນຫຍັງນີ້ ເບິ່ງໄປເບິ່ງມາບັດ ເອົ້າ ມາເຊັກລົດວ່າຊັ້ນ ສຸດທ້າຍ ໂອ້ຍ ວ່າ ໂຈ້ຍ ຊິໄປເອົາອອກເລີຍເນາະນີ້ວ່າ. ຍັງ ຍັງເນາະ. ເອີ ລຸ້ນຜູ້ນີ້ແຫຼະ ຄັນໄປອອກກໍໄດ້ເນາະ. ເຮົາຂີ່ຍັງບໍ່ຮອດ 5 ປີຍັງດອກເຮົານະ ເນາະ ຍັງຢູ່ ຍັງບໍ່ໄດ້ປ່ຽນດອກເນາະ. ຊິເມືອແລ້ວເຮຍ ໄປສ້າງກ່ອນໄດ໋ນີ້ນະ. ຍັງອຸ່ນໃຈນຳຜູ້ນີ້ຢູ່ເນາະ. ເພິ່ນພຸ້ນແຫຼະ ເພິ່ນພຸ້ນແຫຼະ ເບິ່ງກ່ອນເພິ່ນວ່າ. ອ້າວ ດີໃຈ ຄຳວ່າໄດ້ກໍດີໃຈແລ້ວ. ຝົນເຊົານີ້ເຈົ້າວ່າເພິ່ນຍ່ອງບໍ່ຈັກ ທາງມັນຍັງເປື້ອນຢູ່ເພິ່ນວ່າ. ເອີ ແມ່ນບໍ່ຕະວຽງ? ຮະ? ຝົນເຊົານີ້ຍ່ອງບໍ່? ຈັ່ງວ່ານີ້ ຟັງ ເຈົ້າຟັງລາຄາຂ້ອຍ ເຈົ້າຖາມເຂົາ ຂ້ອຍຍັງສັ່ນຊິໄດ້ຂາ 58 ພັນປາຍໂດລາສະຫະລັດອາເມລິກາ. ຂະໜາດຫຼັກສອງສາມພັນອັນນັ້ນດອນກໍຍັງອຸກແລ້ວເຮົາເນາະ. ລ້ານເກົ້າ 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 ລ້ານເກົ້າແສນ ເກືອບ 2 ລ້ານ ເກືອບ 2 ລ້ານ. ໂຕຍັງໜ້າສູງເນາະ ໂຕທັອບທີ່ສຸດເລີຍ ທັອບທີ່ສຸດໃນລຸ້ນ ທັອບທີ່ສຸດໃນລຸ້ນ. ເຫັນໄດ້ກະເນາະ ງາມ ແຕ່ວ່າກະລາຄາກະສົມລາຄາເນາະ ສົມຄວາມງາມ. ແຄບບໍ່ ຄືຍັງສີ່ປະຕູ ຕູ້ອັນ ຂະໜາດແຄບໄດ້ຫັ້ນເນາະ ເດ້ງໄວ້ນະ. ເອີຍ ບໍ່ດອກ ຄຳວ່າຕູ້ຊິດນີ້ກະ ບໍ່ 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 ຍັງ ຂ້ອຍຍັງຂີ່ ຂ້ອຍຍັງບໍ່ຮອດ 5 ປີຊ້ຳບໍ່ຢູ່ ລະດັບ 10 ປີ 10 ປີພຸ້ນແຫຼະ ລົດຂ້ອຍນະ ຈັ່ງຊິປ່ຽນນະ ລະດັບ 10 ປີ. ເອີ ອ່ະ ພີ່ນ້ອງເອີຍເນາະ ເຮົາກໍເປີດຄລິບກ່ອນບັດນີ້. ໂອເຄ ກ່ອນອື່ນເບິດກະທັກທາຍສະບາຍດີເດີ ພໍ່ໆ ແມ່ໆ FC ສູ່ຄູ່ສູ່ຄົນເດີ ໂດຍສະເພາະກະສະບາຍດີເດີ ອີ່ແມ່ຢູ່ທາງອອສເຕຣເລຍເນາະ ອີ່ແມ່ຢູ່ທາງອອສເຕຣເລຍ ອີ່ແມ່ຢູ່ທາງອອສເຕຣເລຍ. ເບິ່ງຊິຕັ້ງກ້ອງວັດໄວ້ກ່ອນ. ກະສະບາຍດີເດີ ໂດຍສະເພາະກະສະບາຍດີອີ່ແມ່ທາງອອສເຕຣເລຍ ແຕ່ວ່າເພິ່ນເປັນຄົນໄທ ພີ່ນ້ອງເອີຍເນາະ. ຄລິບນີ້ກະຊິມາຂອບມົກຂອບໃຈເພິ່ນ ແມ່ ແລະກະຄລິບນີ້ນັ້ນຊິມາແຈ້ງຂ່າວດີໃຫ້ຄຳຫຼ້າໄດ້ຟັງເນາະ ຊິມາແຈ້ງຂ່າວດີໃຫ້ຄຳຫຼ້າໄດ້ຟັງເນາະ ແລະກະຊິແຈ້ງໝູ່ເພື່ອນທຸກຄົນເນາະ ຊາວຢູທູບຄືກັນ ໃຫ້ຮັບຮູ້ເນາະ ເພາະວ່າຂ້ອຍມີງົບຈາກແມ່ຮັກຂ້ອຍ ງົບປະມານຈະມອບເສົາດິນເສົາເຮືອນ ໃຫ້ຄຳຫຼ້າຈຳນວນເກົ້າຕົ້ນ ພີ່ນ້ອງເອີຍເນາະ ເກົ້າເສົາ ຟັງບໍ່ຜິດເນາະ. ຖືວ່າເປັນຂ່າວດີ ຂ້ອຍຈະມອບ ຈະເປັນສະພານບຸນມອບເສົາເຮືອນໃຫ້ຄຳຫຼ້າເກົ້າຕົ້ນເນາະ. ທຸກຄົນຄິດວ່າຄຳຫຼ້າຊິດີໃຈບໍ່ພີ່ນ້ອງເນາະ? ພີ່ນ້ອງເອີຍເນາະ ຖືວ່າເປັນຂ່າວດີອີກບາດກ້າວໜຶ່ງ ກໍຖືວ່າຫຼັງຈາກທີ່ວ່າໄດ້ເສົາເຮືອນແລ້ວ ແລະ ທາງພາກສ່ວນໃດຊິເພີ່ມເຕີມເຂົ້າມາ ເຮົາກະຈັ່ງຄ່ອຍວ່າກັນ. ແຕ່ສຳລັບທາງຂ້ອຍແມ່ນເສົາເຮືອນໃຫ້ເກົ້າຕົ້ນເນາະ ດຽວມີຫຍັງເພີ່ມເຕີມອີກ ດຽວຈັ່ງຊິແຈ້ງອີກພີ່ນ້ອງເອີຍ. ໂອເຄພີ່ນ້ອງ ໄປ ດຽວຕຸສິດຈະພາໄປພົບພໍ້ ໄປແຈ້ງຂ່າວຄຳຫຼ້າເນາະ ໃຫ້ຟັງ ໃຫ້ຄຳຫຼ້າໄດ້ຍິນນຳກັນ ຂ່າວໂຕນີ້ເນາະ. ໄປ ດຽວຊິເຂົ້າໄປເອົາອັນຄັນຈ້ອງກ່ອນ ລືມຄັນຈ້ອງ ລືມຄັນຈ້ອງພີ່ນ້ອງເອີຍເນາະ. ໄປ ທາງບ່າວຈິດເພິ່ນກຳລັງຊິຂຶ້ນເທິງ ວ່າຊິຂຶ້ນໄປຫຼິ້ນນຳແມ່ປ້າເພິ່ນກ່ອນ. ໂອເຄ ໂອເຄ ອ້າຍລືມຄັນຈ້ອງ ລືມຄັນຈ້ອງ. ເອີຍ ພີ່ນ້ອງເດີ ເນາະ ມາເບິ່ງນຳກັນ. ເຫັນບໍ່ ບ່າວຈິດຢຸດຕັ້ງແຕ່ມື້ຕົກທຳອິດເລີຍ ລືມຄັນຈ້ອງພີ່ນ້ອງເອີຍ ຕັ້ງແຕ່ມື້ຕົກກາງເວັນຫັ້ນນະແມ່ປ້າ ຕົກຕັ້ງແຕ່ມື້ນັ້ນເລີຍ. ແມ່ນ ລືມຄັນຈ້ອງ ລືມຄັນຈ້ອງ ຄັນຈ້ອງເມຍຊ້ຳ ລືມນີ້ເມຍຮ້າຍ ກັບຄັນລືມຢູ່ນີ້ໄຄຢູ່ ບໍ່ລືມຢູ່ບ່ອນອື່ນ ລືມຢູ່ບ່ອນອື່ນອັນຕະລາຍ. ໂອເຄພີ່ນ້ອງ ດຽວຕອນນີ້ຈັ່ງລົມກັນເນາະ. ສະບາຍດີຄຳຫຼ້າ ສະບາຍດີ ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ຄຳຫຼ້າກະໄຖນາຫາກະແລ້ວພີ່ນ້ອງເອີຍເນາະ ກະຍັງບໍ່ແລ້ວດອກ ແບບວ່າໄຖໄຮ່ທີ່ມັນແລ້ວ. ໂດຍ ເມື່ອຍບໍ່? ເມື່ອຍຢູ່. ຮະ? ບໍ່ປານໃດ ບໍ່ປານໃດ ສຳບາຍ. ໂດຍ ພີ່ນ້ອງເອີຍເນາະ ສຳບາຍຄຳຫຼ້າວ່າ ແຄ່ນີ້ຈິບໆ ແມ່ນບໍ່? ພໍໄດ້ ໄດ້ຢູ່. ພີ່ນ້ອງ ຄລິບນີ້ກະຊິມີສຽງທາງຫຼັງນຳເດີ ເພາະວ່າເຂົາ ບ່າວວຽງກັບບ່າວແສນເພິ່ນຖ່າຍຄລິບນຳຫຼັງເນາະ. ເປັນຈັ່ງໃດຄຳຫຼ້າ ອັນທາງຢູທູບແຕ່ລະຄົນນີ້ ມີການແຈ້ງຂ່າວດີມາເພີ່ມເຕີມຢູ່ບໍ່? ນອກຈາກຄືບ່າວແສນນີ້ ບ່າວແສນນະມີ ຫຍັງ? ມີອັນ ມີຫຍັງ? ຖອດນ້ຳ ນ້ຳ ໂດຍ ກັບດິນຫັ້ນເນາະ. ໂດຍ ຍັງເລື່ອງແນວອື່ນຍັງບໍ່ໄດ້ມີເພີ່ມເຕີມມາບໍ່? ຍັງບໍ່ມີ. ຄັນແນວວ່າຍ້າຍໄປຢູ່ພຸ້ນນີ້ກະໄປແບບນີ້ບໍ່? ຢູ່ອັນນີ້ບໍ່? ໂດຍ ຢູ່ກະຕັອບນີ້ເນາະ. ໂດຍ ກະຢູ່ກະຕັອບແບບນີ້ພີ່ນ້ອງເອີຍເນາະ. ຍັງເລື່ອງເຮືອນຊານບ້ານຊ່ອງ ຖືວ່າຍັງບໍ່ມີມາ. ໂດຍ ເນາະ ພີ່ນ້ອງເອີຍເນາະ. ກະຄຳຫຼ້າກະຄຶດຝັນ ເຄີຍຄຶດເຄີຍຝັນຢູ່ບໍ່ວ່າຢາກມີເຮືອນ ຢາກໄດ້ເຮືອນໄດ້ຊານຢູ່ກັບລູກກັບຫຍັງ ເຄີຍຄຶດຢູ່ບໍ່? ຄຶດຢູ່ ມັນອາດຈະຍັງບໍ່ໄດ້. ຄັນລຳພັງແຮງຕົວເອງໃນຕອນນີ້ເນາະ. ໂດຍ ຖືວ່າ ເພາະວ່າໜຶ່ງມາກະຈັກລ້ຽງລູກ ເຮົາຊິໄປຫາ ເວົ້າງ່າຍໆ ຊະ ຊິອະທິບາຍພີ່ນ້ອງ ໃນຄວາມຄຶດຄຳຫຼ້າ ຄັນວ່າຊິໄປຫາບ່ອນອື່ນບ່ອນໄກເນາະ ລູກນີ້ພັດລາວບໍ່ຢູ່ກັບໃຜ. ໂດຍ ແມ່ນບໍ່? ໂດຍ ຕອນນີ້ເພິ່ນຢູ່ໃສ? ເພິ່ນຢູ່ໃສ? ເພິ່ນໄປຫຼິ້ນ ໄປນຳມວຍແລ້ວ. ໄປນຳເອື້ອຍ. ໂດຍ ນີ້ເພິ່ນກໍເລີ່ມຕິດເອື້ອຍຕິດຫຍັງໄປ ກໍມີແຕ່ວ່າລະວັງແຫຼະເນາະ ເພາະວ່າຢ້ານເພິ່ນລົງນ້ຳລົງໃນ. ໂດຍ ຄືວ່າເຫັນເວົ້າແຕ່ເລື່ອງໜອງສະ ລະວັງເດີ ມີແຕ່ເຮົາເວົ້າຕົວະວ່າ ບໍ່ໄດ້ໄປເດ້ ມີຜີໄດ໋ ຢູ່ຫັ້ນມີຜີໄດ໋ ມີຜີເດີ ບໍ່ໄປເດີ ວ່າຊີ້ເດີ. ຍັງມີຜີ. ໂດຍ ເວົ້າສອນຄຳຫຼ້າໃຫ້ນັ້ນ ສະບາຍ ຖ່າຍເລີຍ. ຖ່າຍ ຕັ້ງກ້ອງນຳມັນນະ ໃຫ້ມັນຈົບນີ້. ສະບາຍດີ ສະບາຍດີ. ພໍດີເດ້ ຄັນຕັ້ງນຳກະຟັງນຳກັນໂລດເດ້ຊະ. ຟັງຫຍັງອີກບັດນີ້? ຮະ? ຟັງ ເລີຍ. ຮະ? ຟັງ. ເອົາເລີຍ ເອົາດີຫຍັງອີກບັດນີ້? ເອົາ ໄດ້ຍິນເສີຍບໍ່ນະ? ຄືວ່າໄດ້ຍິນດີໆ ດີໆ ຢູ່ ດີໆ ຕິ ເອົາສະເຫຼີຍເລີຍຊະ. ຄືຊິບໍ່ອັນ ອັນນັ້ນດອກເນາະ ຄື ຢາກພັງບໍ່ ຂ່າວດີ ຢາກພັງບໍ່? ພັງ. ພັງເນາະ. ໂດຍ. ເອົາ ໃຫ້ພໍດີເລີຍ ບ່າວວຽງກະຢູ່ນີ້ ເຂົາທີມງານບ່າວແສນກະຢູ່ນີ້ ກະຊິໄດ້ແຈ້ງກັນເລີຍເນາະ ຊິໄດ້ແຈ້ງໃຫ້ຮັບຮູ້ນຳກັນເລີຍ. ຂ່າວດີ ຂ່າວດີກະຄືວ່າ ລໍລຸ້ນ ລຸ້ນບໍ່? ລຸ້ນລະທຶກຕິ ວ່າຊິເປັນຫຍັງເດ້ເນາະ. ໂດຍ. ຂ່າວດີກະຄືວ່າ ພີ່ນ້ອງເອີຍເນາະ ເອົາບໍ່ເສົາເຮືອນ? ເອົາ. ຮະ? ໂດຍ. ຄືວ່າມື້ນີ້ອ້າຍນຳຂ່າວດີມາບອກຄຳຫຼ້າ ຄຳຫຼ້າຈະມີເສົາເຮືອນເປັນຂອງຕົວເອງແລ້ວ ເກົ້າຕົ້ນ. ໂດຍ. ດີໃຈບໍ່? ໂດຍ. ເຮັດແນວໃດດີໃຈ? ເກົ້າເສົາ ພີ່ນ້ອງເອີຍເນາະ ເສົາດິນ ເສົາລະ 1000 ບາດ. ເອົາເສົາໄປກ່ອນເນາະ. ໂດຍ. ເອົາເສົາໄປກ່ອນ ເປັນຂ່າວດີ ພີ່ນ້ອງເອີຍເນາະ ຄຳຫຼ້າໄດ້ເສົາເຮືອນເກົ້າເສົາ. ໂອ້ຍ ຍິ້ມບໍ່ຮຸບເລີຍບາດນີ້. ຊິນອນຫຼັບບໍ່ມື້ແລງນີ້? ເປັນຜູ້ໃຫຍ່ທາງຕູ້ສິດເນາະ ເປັນແມ່ຮັກທາງສະວິດເຊີແລນ ພີ່ນ້ອງເອີຍ. ທາງແມ່ນີ້ເພິ່ນກະບໍ່ບອກຊື່ບອກນາມ ແຕ່ວ່າແມ່ເພິ່ນນີ້ມີຮ້ານອາຫານຢູ່ສະວິດເຊີແລນ ເພິ່ນເປັນຄົນໄທເນາະ ເພິ່ນເປັນຄົນໄທ. ເພິ່ນກະເປັນຂາຍຮ້ານອາຫານຢູ່ພຸ້ນ ຂາຍອາຫານການກິນຢູ່ພຸ້ນເນາະ. ເພິ່ນກະຄຶດເຫັນຄຳຫຼ້າເນາະ ດ້ວຍຄວາມດີທີ່ວ່າຄຳຫຼ້ານີ້ບໍ່ຖິ້ມລູກຖິ້ມເຕົ້າ ເປັນຜູ້ຊາຍທີ່ເຖິງວ່າທຸກຍາກກໍບໍ່ຍອມຂາຍລູກກິນ ບໍ່ຖິ້ມລູກເນາະ. ເພິ່ນກໍເລີຍໃຫ້ກຳລັງໃຈຄຳຫຼ້າດ້ວຍການມອບເສົາເຮືອນໃຫ້ກ່ອນເກົ້າຕົ້ນ. ຂອບມົກຂອບໃຈທາງແມ່ຫຼາຍໆເນາະ. ເພິ່ນເປັນຄົນໄທ ພີ່ນ້ອງເອີຍເນາະ ຂອບມົກຂອບໃຈຫຼາຍໆ. ດຽວເລື່ອງອື່ນຈັ່ງວ່າກັນຕໍ່ ອັນນີ້ເອົາເສົາໄປກ່ອນ. ໂດຍ. ຂອບມົກຂອບໃຈເດີ ທາງແມ່ຢູ່ສະວິດເຊີແລນ ຕູ້ສິດກໍຂອບໃຈເນາະ ແທນຄຳຫຼ້າ. ອ່ະ ເບິ່ງ ດຽວໃຫ້ຄຳຫຼ້າເວົ້າຄວາມຮູ້ສຶກທີ່ໄດ້ຍິນຂ່າວນີ້ເບິ່ງດູ. ແນມເບິ່ງຫຍັງຫັ້ນນະ ແນມໃຜຫັ້ນນະ? ແນມບ່າວວຽງ. ແນມບ່າວວຽງ. ແນມເຮັດຫຍັງ ດີໃຈຈົນເຮັດຫຍັງບໍ່ຖືກບໍ່ດຽວນີ້? ກິນນ້ຳມາຊື່. ແນມລາວຫຍັງ ລາວຕີບໍ່ດຽວນີ້? ບໍ່. ຊິໄຫ້ຊິຫຍັງແລ້ວບາດນີ້? ໂອ້ ດີໃຈນຳຄຳຫຼ້າເລີຍຂ້ອຍ. ຊິໄຫ້ຊິຫຍັງໄດ໋ພີ່ນ້ອງ ງວກ ພີ່ເບິ່ງກ້ອງ ພີ່ກັນໄຫ້ ໄຫ້ໂລດ ໄຫ້ໃສ່ກ້ອງພີ້. ຄິດຝັນຢູ່ບໍ່ບາດນີ້? ຝັນຢູ່ບໍ່ຄືນນີ້ຄຳຫຼ້າ? ບໍ່ໄດ້ຝັນ. ບໍ່ໄດ້ຝັນບໍ່? ໂດຍ. ປາກຈົນສັ່ນພີ່ນ້ອງເອີຍເນາະ. ປາກແນວໃດ? ບໍ່ຂໍເຮັດວຽກ. ຮະ? ບໍ່ຂໍເຮັດວຽກ. ບໍ່ຂໍເຮັດວຽກ. ທ້ອງເສຍໄດ້ມື້ຄືນ. ບໍ່ໄດ້ນອນ ລຸກຖ່າຍເບິດຄືນ. ຖ່າຍກໍບໍ່ໄດ້ມີຫ້ອງນ້ຳໄດ໋ພີ່ນ້ອງເອີຍ ປ່າແຖວນີ້ແຫຼະ. ຄຳຫຼ້າແຮງເນາະ ເນາະ ໄດ້ເສົາເຮືອນເປັນຂອງຕົວເອງ ທຸກສິ່ງທຸກຢ່າງກໍຄືວ່າເສົານີ້ແຫຼະຕ້ອງມາກ່ອນ. ເສົາຕ້ອງມາກ່ອນ ຖືວ່າຕູ້ສິດຕັ້ງຕົ້ນໃຫ້ພີ່ນ້ອງເອີຍເນາະ. ຕູ້ສິດກໍອະທິບາຍໃຫ້ແມ່ຮັກຟັງວ່າ ກະຖາມຢູ່ຫຼາຍຄົນກະຍັງບໍ່ມີທາງໃດເລີ່ມຕົ້ນ ເພາະວ່າບ່າວແສນກະຍັງມີແຕ່ນ້ຳ ກໍເລີຍວ່າ ຂ້ອຍມີງົບຈຳນວນໜຶ່ງເນາະ ແມ່ຂ້ອຍວ່າ ລູກຊິເຮັດຫຍັງ? ຕູ້ສິດກໍເລີຍວ່າ ກັບແມ່ເພິ່ນກໍວ່າ ເສົາເຮືອນກໍໄດ້ ກໍເລີຍວ່າເອົາເປັນເສົາເຮືອນກ່ອນ. ເຮົາມີເສົາເຮືອນແລ້ວ ເຮົາ ເລື່ອງຝາເຮືອນແລ້ວຈັ່ງຊິຕາມມານຳຫຼັງເນາະ ບ່າວວຽງເນາະ. ໂດຍ ໂດຍ. ຝາເຮືອນ ສັງກະສີ ໂຄງຫຼັງຄາບໍ່ເນາະ ບ່າວວຽງ. ຫຼາຍຄົນຫຼາຍທ່ານ ສົມມຸດວ່າຜູ້ນັ້ນຜູ້ນີ້ຢາກຈະຊ່ວຍເປັນຊິ້ນເປັນອັນ ສົມທົບມາເນາະ. ແມ່ນ ສົມທົບ ແບບຫຼາຍໆຄົນຫັ້ນແຫຼະພີ່ນ້ອງ. ຫຼາຍຄົນຮ່ວມກັນ ທຳບຸນຮ່ວມກັນ. ໂດຍ. ເວົ້າຝາກຫຍັງເຖິງອີ່ແມ່ເບິ່ງດູ ແມ່ຢູ່ສະວິດເຊີແລນ. ເວົ້າຈາກຫົວໃຈເດີ ຄິດຫຍັງຢູ່ດຽວນີ້ ຄວາມຮູ້ສຶກທີ່ໄດ້ຟັງຂ່າວແບບນີ້ ທີ່ເພິ່ນໃຫ້ເຮົາຊ່ຳນີ້ ຮູ້ສຶກຈັ່ງໃດ? ດີໃຈ. ຮະ? ດີໃຈເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຢູ່ດີມີແຮງ ທານມື້ເຊົ້າ ໄຫຼເຂົ້າມື້ແລງເດີແມ່ເດີ ໃຫ້ອາຍຸໝັ້ນຂວັນຍືນເດີ ຢູ່ຕະຫຼອດປອດໄພ ຢູ່ເປັນເສົາຫຼັກໃຫ້ລູກຫຼານເດີ ສາທຸ. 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 ເພິ່ນກະເວົ້າງ່າຍໆວ່າ ການ ອວຍພອນອີ່ຫຍັງເພິ່ນກໍບໍ່ເກັ່ງ ພີ່ນ້ອງເອີຍເນາະ. ບໍ່ເກັ່ງ ແຕ່ວ່າໃຫ້ໄດ້ໃຈຄວາມເນາະ. ແມ່ນ ແຕ່ວ່າໃຫ້ໄດ້ໃຈຄວາມ ແຕ່ສິ່ງທີ່ສຳຄັນກໍຄືການກະທຳຫັ້ນແຫຼະ. ຄືເລື່ອງເຮົາດີໃຈກໍດີໃຈ ພີ່ນ້ອງເອີຍເນາະ ແຕ່ໃຫ້ຄຳຫຼ້າຕັ້ງມົກຕັ້ງໃຈ ຄືວ່າແຫຼະ ອ້າຍກໍເຫັນຫຼາຍເຂດຫຼາຍບ່ອນ. ມາພີ້ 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 ແມັກ ມາພີ້ ມາຍັງຫັ້ນນະ ມາຍັງນ້ຳເຈື່ອນ ໝາກຂຽບ ເບິ່ງ ສຸກເລີຍ ພໍໄດ້ດີເນາະ ພໍໄດ້ດີແຫຼະ ຢ່າຫຼົງ ຢ່າຫຼົງ ຢ່າລືມ ຢ່າລືມໂຕ ຢ່າຫຼົງໂຕ. ໂດຍ ເຮົາຕ້ອງ ເອົາຂຶ້ນໄປໄວ້ເຂົ້າສານນຳເທິງເຮືອນພຸ້ນເດີ ມັນຈັ່ງສຸກເດີ. ເຮົາຕ້ອງແບບວ່າ ສຸກແລ້ວຈົ່ງໄວ້ດູ ເດີ ສະເໝີຕົ້ນສະເໝີປາຍ. ເຮົາ ເອົາໄປມ່ວມໄວ້ເດີ ເອົາໃສ່ເຂົ້າເດີ. ເຄີຍທຸກຍາກມາແລ້ວ ເຮົາຕ້ອງຈື່ຄວາມທຸກຄວາມຍາກເຮົາແຫຼະ. ເຮົາໄດ້ ເຮົາມີບ່ອນຢູ່ອາໄສ ຍ້ອນຜູ້ຫຼັກຜູ້ໃຫຍ່ເນາະ ເຮົາຕ້ອງຈື່ບຸນຄຸນຂອງເພິ່ນ. ເພິ່ນບໍ່ໄດ້ໃຫ້ບໍ່ ພີ່ນ້ອງເອີຍເນາະ ດີໃຈ ດີໃຈຫຼາຍ ບໍ່ໄດ້ໃຫ້ ແຕ່ວ່ານ້ຳນີ້ຍັງບໍ່ໄດ້ເຈາະເນາະ. ໂດຍ ມັນຟ້າມັນຝົນນີ້ແຫຼະເນາະ ອຳຊິແມ່ນເນາະ. ແມ່ນໆ ລໍໃຫ້ມັນແດດ ເວົ້າງ່າຍໆຊະ ມັນແດດ. ເບິ່ງມືນະ ມືເພິ່ນເຊົາແລ້ວເດ້ ບ່າວວຽງເອີຍ ເພິ່ນເລີ່ມເຊົາແລ້ວ. ໂດຍ ກະມີແຕ່ໂປໆ ອັນນີ້ໜ້ອຍໜຶ່ງ ກະຄືວ່າແຕ່ເຮົາມາເຫັນໃໝ່ໆນີ້ ໜັກບໍ່ເຮັດວຽກຊ່ວງນະ? ທຳມະດາ. ຮະ? ທຳມະດາ ທຳມະດາ. ເຮົາເຄີຍເຮັດເດ້ ແຕ່ຂ້ອຍເບິ່ງມືນີ້ບໍ່ທຳມະດາແລ້ວພີ່ນ້ອງ ຄືມືນີ້ແບບໝຸ່ນ. ໂອ້ ໃນຊ່ວງນັ້ນນະ ຈະເຮັດວຽກ ເອົາເບິ່ງດູມືເຈົ້າເຍີງຂຶ້ນແບບຊີ້ດູໃສ່ກ້ອງ ເຫັນບໍ່ພີ່ນ້ອງ ມືຄົນເຮັດວຽກກັບມືຄົນບໍ່ເຮັດວຽກ. ແຕ່ວ່າແຕ່ກີ້ອະ ຕຸຈິດແບບເຮັດວຽກແບບ ລາງເທື່ອກໍອາດຈະໄປລົງຟືນລົງຫຍັງ ຕັດໄມ້ຕັດຫຍັງແບບນີ້ນະ. ໂດຍ ເນາະ ເຮົາພັນຜ້າພັນຫຍັງແລ້ວມັນຊິໄປເປັນມືກະລັນເດ້. ຈັບຜ້າ ແມ່ນ ຈັບຈົກຈັບຊວດເນາະ. ແມ່ນ ໄປດຳໄຮ່ດຳນານີ້ ຄຳວ່ານັ້ນເຮົາລົກກ້າກໍມືກໍຊິໂພງ ລົກກ້າ ຄຳວ່າດຳນາຊື່ນີ້ບໍ່ເປັນຫຍັງ ໄຖລົດໄຖລາງເລັກໆນ້ອຍໆນີ້ໄດ້ຢູ່ ບໍ່ເປັນຫຍັງ. ນອນຫຼັບຢູ່ບໍ່ມື້ແລງນີ້? ຊິບອກລູກຈັ່ງໃດ ມັນ ລາວຊິຈັກຄວາມຢູ່ບໍ່ເນາະ? ຮູ້ຢູ່ບໍ່ຫັ້ນນະ? ຮູ້ຢູ່ບໍ່ ແບບວ່າໄດ້ນັ້ນໄດ້ນີ້ ຊິຮູ້ຢູ່ບໍ່? ບໍ່ຮູ້ ບໍ່ຮູ້ດອກເນາະ. ໂດຍ ຮູ້ແຕ່ ເທົ່າໃດມາພຸ້ນແຫຼະ ຮູ້ແຕ່ເຄື່ອງຫຼິ້ນເຄື່ອງຫຍັງຫັ້ນແຫຼະເນາະ. ໂດຍ ຈື່ແຕ່ແບບຊ່ຳໄດ້ຫັ້ນນະເນາະ. ໂດຍ ແຕ່ວ່າລາວຈື່ເບິດບໍ່ ໂຕໃດເປັນຂອງ ອັນຂອງພໍ່ຂອງຫຍັງຂອງເພິ່ນນີ້? ໂດຍ ມາໃກ້ບໍ່ໄດ້. ຮະ? ເຂົາເອື້ອຍນີ້ມາໃກ້ບໍ່ໄດ້ຕິ? ໂດຍ ຜູ້ນີ້ມາໃກ້ບໍ່ໄດ້. ຢ້ານແຕ່ເອົາຂອງ ຜູ້ມວຍນີ້ບໍ່? ຟ້າ ຜູ້ຟ້າ ບັດຜູ້ມວຍນະເພິ່ນຖືກກັນບໍ່? ໂດຍ ກໍຄ່ອຍຊິຈົບຄລິບກັນເດີ ຕຸຈິດເດີ. ໂອເຄ ໂອເຄ ບໍ່ຫຍັງ ທຳໜ້າໄດ້ ເນາະ. ສະບາຍດີເດີ ສະບາຍດີ ພີ່ນ້ອງເອີຍເນາະ. ຖືວ່າຕຸສິດກໍດີໃຈໄດ໋ພີ່ນ້ອງເອີຍ ດີໃຈທີ່ວ່າຂະໜາດຕຸສິດນີ້ຢຸດເປັນປີ ເກືອບ 2 ປີແລ້ວ ອ້າຍຖ່າຍແຕ່ນຳເຮືອນນຳຊານ ອ້າຍບໍ່ໄດ້ອອກມາແບບນີ້ ຖືວ່າຢຸດຢູ່ ເຮັດວຽກຢູ່ເຮືອນຫັ້ນນະທຸກຄົນ. ຖ້າທຸກຄົນຕິດຕາມຕຸສິດກໍຊິຮູ້ດີເນາະ ກໍຊິຢູ່ໂຮງສີໂຮງຫຍັງໄປ ຈົນມື້ທີ່ບ່າວວຽງມາພົບ ບ່າວວຽງມາພົບຄຳຫຼ້າ ບ່າວວຽງກໍແຊຄລິບໃຫ້ເບິ່ງ ແຊຄລິບແລ້ວພໍດີຖືກກັບຈັງຫວະທີ່ຊ່ວງຕຸສິດບໍ່ມີວຽກ ຊ່ວງຄົນດຳນາແຫຼະ ໂຮງສີແລ້ວບໍ່ມີລູກຄ້າ ເຂົາໄປເຮັດໄຮ່ເຮັດນາເບິດ ແລ້ວກໍເລີຍວ່າອີ່ຕົນຜູ້ນີ້ເດ້ວ່າ ບ່າວວຽງວ່າ ໄປບໍ່ ລອງໄປອັບເດດລອງເບິ່ງ ເພື່ອວ່າມີຜູ້ຫຼັກຜູ້ໃຫຍ່ຊ່ອຍວ່າຊັ້ນນະພີ່ນ້ອງ. ຫຼັງຈາກທີ່ບ່າວວຽງມາຖ່າຍເນາະ ແລ້ວກະທັງຫຼາຍໆຄົນມາຖ່າຍ ແລະມື້ທີສອງ ບ່າວວຽງຖ່າຍເຈົ້າມື້ແລກ ແລະມື້ທີສອງບໍ່ ອ້າຍມາ? ໂດຍ ແມ່ນບໍ່? ແລ້ວກະເພິ່ນນອນຢູ່ ຖືກບໍ່? ສອງມື້ນະນອນຢູ່ຫັ້ນ ມື້ທີສອງ ມື້ທີສອງ ມື້ທີສອງເນາະ ອ້າຍມາຫາເຈົ້າເນາະ. ໂດຍ ແລ້ວກະຫຼັງຈາກນັ້ນກະ ການຊ່ວຍເຫຼືອກະຫຸ້ມຜຶກເຂົ້າມາເນາະ ຫຸ້ມຜຶກເຂົ້າມາກະພໍດີ ກະສັງເກດການຢູ່ພີ່ນ້ອງ ກັບດິນກັບຫຍັງກະບອກບ່າວວຽງຢູ່ ພໍດີບ່າວວຽງວ່າຄົບເບິດແລ້ວ ຊື້ດິນຊື້ດອນ ເງິນຄົບແລ້ວເດີວ່າເນາະ ຫຼາຍພາກສ່ວນຮ່ວມກັນເດ້ ທາງຕຸສິດກໍເລີຍໂອເຄ ຄົບ ເຮົາກໍເລີຍຈຶ່ງກ່ອນ. ຫຼັງຈາກນັ້ນບັດນີ້ດິນກໍໄດ້ ແລ້ວກະມີນ້ຳເນາະ ແລ້ວກະໄດ້ຍິນຂ່າວວ່າຄຳຫຼ້າໄດ້ນ້ຳແລ້ວ ຊິຍ້າຍໄປຢູ່ພຸ້ນ ທາງຕຸສິດກັບແມ່ຮັກກໍເລີຍປຶກສາກັນ ກໍເລີຍວ່າຊິມອບເສົາເຮືອນໃຫ້ພີ່ນ້ອງເອີຍເນາະ. ກໍດີໃຈຂະໜາດວ່າພັກຄືເວົ້າໄດ້ເປັນ 2 ປີ ແລ້ວມາຖ່າຍຄຳຫຼ້າກະຖືວ່າແມ່ໆ ແລ້ວກະຜູ້ຫຼັກຜູ້ໃຫຍ່ FC ກໍຍັງເຊື່ອຖືເຊື່ອໝັ້ນ ແລ້ວກໍຍັງໃຫ້ເປັນສະພານບຸນໃຫ້ເນາະ. ຕຸສິດເອງກໍດີໃຈ ອ້າຍກໍດີໃຈເດ້. ໂດຍ ທີ່ຄຳຫຼ້າໄດ້ຮັບການຊ່ວຍເຫຼືອນີ້ ຕຸສິດກໍດີໃຈ ດີໃຈແທນເພິ່ນ ເນາະ. ຄືວ່ານີ້ ຕັ້ງມົກຕັ້ງໃຈນ້ອງເອີຍ ຕັ້ງມົກຕັ້ງໃຈ. ກະຄຳວ່າເຮົາມີເງິນແລ້ວ ເຮົາມີເຮືອນມີຊານແລ້ວເນາະ ໂດຍ ສິ່ງທີ່ລໍ້ຕາລໍ້ໃຈເຮົາມັນກະຊິມີ ແຕ່ໃຫ້ມີສະຕິ ໃຫ້ຄິດກ່ອນເຮັດເນາະ ບໍ່ແມ່ນເຮັດແລ້ວຄິດ. ກະບໍ່ແມ່ນວ່ານ້ອງເພິ່ນນີ້ໄປທາງບໍ່ດີດອກ ແຕ່ວ່າໃຫ້ມີສະຕິ. ຢ້ານວ່າ ໂອ້ ເຮືອນ ສົມມຸດວ່າເຮືອນກະມີ ດິນກະມີເນາະ ແລ້ວເຮົາຊິເລີງ ເຮົາຊິໄປເຮັດ ມັນຊິຄິດໄປທົ່ວທີບ ກະມີແຕ່ວ່າເປັນກຳລັງໃຈໃຫ້ຄິດແຕ່ຄວາມດີ ເຮັດວຽກເຮັດງານ ທຳມາຫາກິນ ສ້າງໂຕເອງຂຶ້ນໄປອີກເລື້ອຍໆ. ເຖິງວ່າອະນາຄົດຖ້າວ່າຊຸມອ້າຍບໍ່ໄດ້ມາຫາ ເຮົາກະເຮັດວຽກເຮັດງານນີ້ແຫຼະໄປ ແບບເກົ່າຫັ້ນແຫຼະ. ແຕ່ວ່າໄຮ່ນາຕາກ້ານີ້ບໍ່ໄດ້ມີບໍ່? ໄຮ່ນາຕາກ້າເຈົ້າ ເປັນນາເຂົາ ເຂົາຊື້ເບິດແລ້ວ ບໍ່ມີ. ບໍ່ມີໄຮ່ນາໂຕເອງເນາະ. ໂດຍ ເພາະວ່າຄັນວ່າມີໄຮ່ມີນາໂຕເອງ ພີ່ນ້ອງເອີຍເນາະ ຍັງວ່າ ຍັງວ່າພໍໄດ້ເຮັດໄຮ່ເຮັດນາເນາະ ມີເຂົ້າມີຫຍັງ. ບໍ່ມີຫຍັງເລີຍອີ່ຫຼີບໍ່ເນາະ? ບໍ່ເຫຼືອຫຍັງເລີຍ. ເຂົາບໍ່ຮູ້ດອກ ເຂົາຂາຍ ເຂົາວ່າບໍ່ຂາຍເບິດແຫຼະ. ທາງອັນຜູ້ເພິ່ນເກັບຮັກສາໃຫ້ຕະກີ້ນະວ່າຂາຍເບິດແລ້ວ. ໂດຍ ແລ້ວເຈົ້າໂງ່ກັບມາກໍເລີຍບໍ່ເຫຼືອຫຍັງ ເຈົ້າກໍໄດ້. ໂດຍ ເຫຼືອແຕ່ລູກແມ່ນບໍ່? ໂດຍ ພີ່ນ້ອງເອີຍເນາະ ກໍເປັນປັດໄຈໜຶ່ງເດ້ ເລື່ອງເຂົ້ານ້ຳໄຮ່ນານີ້ກະ ເພາະວ່າຄຳຫຼ້າກໍຕ້ອງໄດ້ດີ້ນລົນ ບັດແລສົມມຸດວ່າໄປຢູ່ກັບລູກ ກໍຕ້ອງດີ້ນລົນ ຊື້ ຫາເງິນຊື້ກັບເຂົ້າກັບນ້ຳເນາະ. ພຽງແຕ່ວ່າຕອນນີ້ນະ ມີທີ່ພັກທີ່ຢູ່ ມີເຮືອນມີດິນເປັນຂອງຕົວເອງຫັ້ນນະພີ່ນ້ອງເນາະ. ແຕ່ອີກປັດໄຈໜຶ່ງ ເລື່ອງກັບເຂົ້າກັບນ້ຳນີ້ກໍຖືວ່າຍັງຫາເຊົ້າກິນຄ່ຳຄືເກົ່າເນາະ. ໂດຍ ຫາຄືເກົ່າເນາະ ເພາະວ່າລາວບໍ່ມີເຂົ້າພີ່ນ້ອງ. ຖ້າວ່າລາວມີໄຮ່ນາ ຍັງວ່າລາວເຮັດນາ ເຮັດນາແລ້ວຍັງມີເຂົ້າ ເກັບເຂົ້າໄວ້. ແລະ ແຕ່ທີ່ວ່າທີ່ຜ່ານມານີ້ແມ່ນມາຢູ່ນຳປ້າເສີດນີ້ກໍກິນເຂົ້າກິນນ້ຳນຳລາວບໍ່? ໂດຍ ກິນນຳລາວ ແຈ້ງມາກໍກິນນຳລາວ. ໂດຍ ອ່ະ ໂອເຄ ໂດຍ ຊິປະມານນີ້ເດີ ຄລິບນີ້ເດີ. ໂດຍ ກະຕັ້ງມົກຕັ້ງໃຈ ອ່ະ ພີ່ນ້ອງເອີຍເນາະ ຕຸສິດກະຊິປະມານນີ້ ຊິໄດ້ຂໍໂຕແຈ້ງຂ່າວດີເດີ ແຈ້ງຂ່າວດີແລ້ວ ແຈ້ງຂ່າວດີເພິ່ນ. ອ່ະ ສະບາຍດີຄຳຫຼ້າ. ສະບາຍດີ. ອ່ະ ພີ່ນ້ອງເອີຍເນາະ ອ່ະ ພີ່ນ້ອງເອີຍ ກະຊິໄດ້ຂໍໂຕຈົບຄລິບເນາະ. ອ້າວ ຄືມາຄ່ຳແທ້ມື້ນີ້. ສະບາຍດີເນາະ ຂ້າບ່າວແຊນ ພີ່ນ້ອງເອີຍ. ວ່າໃດໆ ຝົນຕົກລະທາງ ຝົນຕົກເນາະ ຝົນຕົກລະທາງ. ແລະກະຄືວ່າເຫັນເພິ່ນມາເຮັດວຽກຢູ່ເຮືອນອີກເນາະ ເຮັດເຮືອນອີກ ມາກະແຂ່ງຝົນເລີຍ ເຮັດວຽກແຂ່ງຝົນ. ບ້ານເຮົາຍັງຕົກຢູ່ບໍ່? ຕົກແລ້ວ ພຸ້ນຂ້ອຍມາກີ້ ພວກແຮງນີ້ແຫຼະ. ຍັງວ່າຊິໄດ້ກັບເມືອອີກນີ້ ບໍ່ໄດ້ຖອຍເນາະ ຝົນບ້ານເຮົາເນາະ. ລູກຊາຍບາດນີ້ ແຕ່ ວ່າຊິໄດ້ເມືອ. ມື້ໃດຊະຊິເຈາະນ້ຳເພິ່ນນະ? ກະນີ້ແຫຼະ ລໍຝົນນີ້ແຫຼະ. ເບິ່ງຟ້າເບິ່ງຝົນ ຖາມມື້ໃດກໍມີແຕ່ວ່າຝົນຕົກ ກໍວ່າຊ່າງເຈາະນ້ຳກໍໄດ້ ເພິ່ນກໍບໍ່ໄຫວຄືກັນແຫຼະເນາະ. ແຂ່ງຝົນນະ ເວົ້າງ່າຍໆ ຖ້າເພິ່ນກໍມັນເຮັດວຽກເນາະ. ແມ່ນ ແຂ່ງຝົນມັນຈັກໜ້ອຍຊິບໍ່ສະບາຍ ຍາກແທ້ນະ ຍາກເດ້. ຄືວ່າຂ້ອຍກໍຢາກເຈາະໃຫ້ມັນແລ້ວຢູ່ ແຕ່ວ່າມັນວ່າຄາຢູ່ ສະພາບອາກາດເນາະ. ວ່າເພິ່ນບໍ່ມາໃຫ້ເຮົາ ເຮົາກໍ ຕ້ອງລໍ ເຮົາຫຍັງບໍ່ໄດ້ ມີແຕ່ວ່າລໍໃຫ້ເພິ່ນມາແຫຼະ ເຮັດຈັ່ງໃດຊະ. ຈັກໜ້ອຍມາຝົນຕົກ ພັດລົດຄາອີກ ແຮງເຕັກ. ໂອ້ ໝ່ອງນັ້ນນະ ເພາະວ່າເຮົາເຈາະແລ້ວມັນໂລມລົງໄດ້ບັດແຫຼະພີ່ນ້ອງ. ອັນລົດເຈາະນີ້ ມັນຈະຫຍັງ ມັນສັ່ນເນາະ. ແມ່ນ ມັນສັ່ນລົງໄປເລື້ອຍ ມັນຊິຄ່ອຍຈົມ ຈົມລົງ. ໂອເຄ ດຽວອອກກັບກ່ອນເດີ ບ່າວແສນເດີ. ໂດຍ ເດີນທາງປອດໄພ. ໂດຍ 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 ສະບາຍດີ ສະບາຍດີ. ໄປ ເຮົາ ບໍ່ວຽງ ໂດຍ ໄປ ພີ່ນ້ອງເອີຍເນາະ ກະຊິໄດ້ຂໍໂຕກັບກ່ອນບາດນີ້ ແຈ້ງຂ່າວດີເພິ່ນໄປລຽບຮ້ອຍ ຖືວ່າຂ່າວດີທີ່ສຸດພີ່ນ້ອງເອີຍເນາະ. ກະຂອບມຸກຂອບໃຈເດີອີ່ແມ່ອີກເທື່ອໜຶ່ງ ຢູ່ທາງສະວິດເຊີແລນເນາະ. ກໍຂໍໃຫ້ອີ່ແມ່ໄດ້ບຸນຫຼາຍໆ ແມ່ເອີຍເນາະ ບຸນຮັກສາເທວະດາຄຸ້ມຄອງ. ຂໍໃຫ້ແມ່ນະລ່ຳລວຍ ລ່ຳລວຍກວ່າເກົ່າເດີແມ່ເອີຍເນາະ ກິນບໍ່ບົກ ຈົກບໍ່ລົງ ໝູນມາ ໝູນມາເດີ. ແລ້ວກະ FC ເບິດສູ່ຄູ່ສູ່ຄົນທີ່ຕິດຕາມເປັນກຳລັງໃຈໃຫ້. ສຸດທ້າຍນີ້ ຕຸສິດກະຊິກ່າວຄຳວ່າ ສຳບາຍດີ ສຳບາຍດີເດີ.